ກະຂໍຈະເລີນພອນເນາະ ສັດທາຍາດໂຍມ. ມື້ນີ້ອ້າຍເນດເອງກໍຈະນຳມາເລົ່າເລື່ອງຂອງສັງຂານເນາະ ເລື່ອງນາງສັງຂານ ເຊິ່ງສັດທາຍາດໂຍມຫຼາຍຄົນກໍໄດ້ແຊັດມາຖາມວ່າຢາກຮູ້ ເຊິ່ງອ້າຍເນດເອງກໍໄດ້ຕິດໜີ້ໄປກໍຫຼາຍອາທິດເນາະ ເຊິ່ງວ່າສຽງຫາຍ ຕອນນີ້ກໍສຽງກໍໄດ້ກັບມາແລ້ວ. ເຊິ່ງມີເສດຖີຄົນໜຶ່ງແມ່ອອກ ເຊິ່ງລາວເປັນຄົນທີ່ແບບມີລູກຍາກ ເປັນຄົນທີ່ແບບມີລູກຍາກ ແລ້ວຈາກນັ້ນເສດຖີກໍເລີຍໄດ້ໄປຂໍນຳ ຢ່າງເຊັ່ນ ຂໍນຳດວງຕາເວັນ ຂໍນຳຫັ້ນນຳນີ້ ຫຼາຍສິ່ງຫຼາຍປະການ ແຕ່ກໍບໍ່ປະສົບຜົນສຳເລັດເນາະ. ເຊິ່ງລາວກໍໄດ້ໜຶ້ງເຂົ້າໂດຍຄວາມປານີດເນາະ ແມ່ອອກ ລາວກໍໄດ້ໄປຂໍນຳກະລຸກກະເທວະດາ ຢູ່ໃນຕົ້ນໄມ້ ຢ່າງເຊັ່ນວ່າຕົ້ນໂພ ຕົ້ນໄຊບໍ ຢ່າງເຊັ່ນຈັ່ງຊີ້ຫັ້ນນະ ສັດທາຍາດໂຍມ. ຫຼັງຈາກນັ້ນກໍ ແລ້ວກະລຸກກະເທວະດາກໍຂຶ້ນໄປຫາພະຍາອິນເນາະ ພະຍາອິນກໍໄດ້ປະທານເທບພະບຸດໃຫ້ຕົນໜຶ່ງ ຊື່ວ່າທຳມະບານ ເຊິ່ງທຳມະບານອັນກໍໄດ້ລົງມາປະຕິສົນທິຢູ່ໃນຄັນຂອງເມຍຂອງເສດຖີເນາະ ສັດທາຍາດໂຍມເນາະ. ໄດ້ຂຶ້ນມາປະຕິສົນທິ ກໍເລີຍວ່າເກີດຂຶ້ນມາເປັນພະລາຊະກຸມມານ ກໍໄດ້ໃສ່ຊື່ວ່າທຳມະບານກຸມມານເນາະ ສັດທາຍາດໂຍມ. ຫຼັງຈາກນັ້ນກໍເລີຍວ່າໃຫຍ່ມາກໍໄດ້ຮຽນຮູ້ພາສານົກ ແລ້ວກໍຮູ້ພາສານົກ ຢ່າງເຊັ່ນວ່າເປັນໝໍດູ ໝໍກຸນດູໝໍ ຢ່າງເຊັ່ນນີ້ນະ ສັດທາຍາດໂຍມ. ຫຼັງຈາກນັ້ນມີທ້າວກະບິລະພົມມາທຳນາຍ ມາທ້າຍພະນັນກັບທ້າວພະລາຊະກຸມມານທຳມະບານນະ ສັດທາຍາດໂຍມ ວ່າລາສີຂອງມະນຸດຕາມກາລະເວລານີ້ມັນມີຢູ່ໃສແດ່. ທຳມະບານກຸມມານກໍເລີຍວ່າຕອບບໍ່ໄດ້ ກໍເລີຍທັດໃຫ້ເວລາ 7 ວັນ ຖ້າວ່າຕອບບໍ່ໄດ້ກໍຊິໄດ້ຕັດຫົວຖວາຍທ້າວກະບິລະພົມ ຖ້າທ້າວກະບິລະພົມອັນປະລາໄຊກັບທ້າວກະບິລະພົມຈະໄດ້ຕັດຫົວຖວາຍ. ຫຼັງຈາກນັ້ນທຳມະບານກຸມມານນະ ສັດທາຍາດໂຍມ ກໍໄດ້ອຸກອັ່ງ ເກີດຄວາມອຸກອັ່ງ ແລ້ວກໍອຸກໃຈຫຼາຍ ແລ້ວກໍໄດ້ໄປນອນຢູ່ໃນໃຕ້ຕົ້ນໄມ້ເນາະ ສັດທາຍາດໂຍມ. ນອນຢູ່ໃຕ້ຕົ້ນໄມ້ ຫຼັງຈາກນັ້ນກໍເລີຍເຫັນນົກສອງຜົວເມຍລົມກັນຢູ່ວ່າ ເຮົາຊິໄປຫາກິນຢູ່ໃສມື້ອື່ນ. ຫຼັງຈາກນັ້ນກໍຕອບວ່າ ເຮົາຊິບໍ່ຍາກ ເພາະວ່າທ້າວກະບິລະພົມຊິໄດ້ຕັດຫົວຖວາຍລາຊະກຸມມານທຳມະບານເນາະ. ຫຼັງຈາກນັ້ນກໍເລີຍວ່າ ເປັນຫຍັງ ຜູ້ຜົວກໍເລີຍວ່າຄິດຊັງເມຍ ຖາມຈັ່ງຊັ້ນຊີ້ ກໍເລີຍບອກວ່າ ລາສີຂອງມະນຸດນີ້ ຍາມເຊົ້ານີ້ມີຢູ່ທີ່ໜ້າເນາະ ທັດສະນະມະນຸດນີ້ຕ້ອງສວຍໜ້າ ລ້າງໜ້າ ຈັ່ງຊີ້ນີ້ນະ ສັດທາຍາດໂຍມ. ຕອນເວັນກໍຄືລາສີຂອງມະນຸດຈະຢູ່ທີ່ເອິກບໍ ທັດສະນະມະນຸດຕ້ອງເອົານ້ຳມາລ້າງເອິກບໍ ຫຼືວ່າຕ້ອງອາບນ້ຳ ຈັ່ງຊີ້ນີ້ ສັດທາຍາດໂຍມ. ຕອນແລງ ຕອນຄ່ຳ ມະນຸດຕ້ອງລ້າງຕີນ ຖືວ່າຢູ່ທີ່ຕີນເນາະ ລາສີຂອງມະນຸດຢູ່ທີ່ຕີນ ທັດສະນະມະນຸດກ່ອນຊິນອນບໍ ອີ່ຫຍັງບໍ ກໍຕ້ອງລ້າງຕີນ ສັດທາຍາດໂຍມ. ທຳມະບານກຸມມານກໍເລີຍເອົາຄຳຕອບນີ້ໄປຕອບກັບທ້າວກະບິລະພົມ ທ້າວກະບິລະພົມກໍໄດ້ປະລາໄຊ ກໍຊິໄດ້ຕັດຫົວຖວາຍລາຊະກຸມມານ ກໍເລີຍວ່າ ໂອ້ ວ່າຫົວນີ້ຖ້າຕົກຢູ່ໃນແຜ່ນດິນ ກໍຈະເກີດໄຟມະຫັນຕະໄພມາໄລ່ກັນ ສັດທາຍາດໂຍມ ກໍຖືວ່າ Amazing ເກີດຂຶ້ນຢ່າງທັນທີ. ຫຼັງຈາກນັ້ນກໍເລີຍວ່າ ຖ້າຕົກຢູ່ໃນອາກາດ ຝົນກໍບໍ່ຕົກ ສັດທາຍາດໂຍມ ຖ້າຕົກຢູ່ໃນນ້ຳທະເລ ກໍນ້ຳທະເລກໍຈະຈືດເຫືອດແຫ້ງຫາຍເນາະ ສັດທາຍາດໂຍມ. ກໍເລີຍບອກໃຫ້ລູກສາວທັງເຈັດນັ້ນມາ ກໍເລີຍວ່າອັນເຊີນເອົາຫົວຂອງພະບິດາຫັ້ນນະໄປໄວ້ ຢ່າງເຊັ່ນ ເຂົາພະສຸເມນ ຖືເປັນບ່ອນປະຊຸມຂອງເທວະດາ ຖືວ່າແຕ່ລະປີ ຄົບຮອບປີໜຶ່ງ ກະລູກສາວຂອງທ້າວກະບິລະພົມກໍຈະໄດ້ຜັດປ່ຽນກັນມາອັນເຊີນເອົາຫົວຂອງພໍ່ນັ້ນໄປແຫ່ ນັ້ນຄືນາງສັງຂານ ສັດທາຍາດໂຍມ. ເຮົາຈະເຫັນວ່າມີທ້າວທຳມະບານກຸມມານ ແລ້ວກໍມີຫົວຂອງທ້າວກະບິລະພົມ ແລ້ວກໍມີລູກສາວທັງເຈັດ. ກໍຂໍຈະເລີນພອນເນາະ ສັດທາຍາດໂຍມ ມື້ນີ້.